ສະບາຍດີ, ມື້ນີ້ຈະມາອັບເດດເລື່ອງໂອກູມາອີກເທື່ອໜຶ່ງເນາະ. ສຳລັບຄົນທີ່ວ່າຫຼາຍໆຄົນ ສຳລັບລູກຄ້າຫຼາຍໆຄົນທີ່ວ່າຍັງມັກສົ່ງມາຖາມຊື້ໂອກູມາລຸ້ນ 950 ບາດ, ເຊິ່ງວ່າບໍ່ໄດ້ເອົາຕົວນັ້ນມາຂາຍແລ້ວ ເພາະວ່າອັນນັ້ນຈະເປັນໂອກູມາລຸ້ນເກົ່າ ແລ້ວກະທາງບໍລິສັດເຂົາເຈົ້າບໍ່ໄດ້ຜະລິດແລ້ວ. ດຽວນີ້ຈະມີແຄ່ໂອກູມາ 2X ເນາະ, ຈະດີກວ່າເກົ່າສອງເທົ່າ. ເຊິ່ງວ່າຫັ້ນແຫຼະ ແລ້ວກະ ແຕ່ວ່າປະລິມານມັນກັບຂວດກະຈະຄືເກົ່າເລີຍ. ໃຜວະ? ແລ້ວກະສຳລັບຄົນທີ່ວ່າຍັງບໍ່ໄດ້ເບິ່ງວິດີໂອຕົວເກົ່າເນາະ ເພາະວ່າໄດ້ລຶບໄປແລ້ວ ກະຈະມາເວົ້າສັບພະຄຸນໃຫ້ຟັງອີກເທື່ອໜຶ່ງເນາະ. ໂອກູມານີ້ມັນເປັນຈັ່ງໃດ? ມັນຈະເປັນຂວດເນາະ, ເປັນສະເປ ເປັນນ້ຳແຮ່ ຈະເປັນຄືນ້ຳແຮ່ທຳມະຊາດເນາະ, ສຳລັບໄວ້ສີດຜິວໜ້າ ຫຼື ຜິວກາຍກໍໄດ້. ເຊິ່ງວ່າເຮົາສີດແລ້ວເຫັນຜົນຫຍັງເນາະ? ສີດແລ້ວກໍຈະເຮັດໃຫ້ຜິວໜ້າເຮົານັ້ນຊຸ່ມຊື່ນ ຄືແບບ ຄືຮ່າງກາຍຄົນເຮົາເນາະ, ເຮົາກະມື້ໜຶ່ງເຮົາບໍ່ກິນນ້ຳ ເຮົາຢູ່ໄດ້ບໍ່? ມັນກໍຕ້ອງແບບ ຮ່າງກາຍກໍຍັງຕ້ອງການນ້ຳເນາະ, ເຊິ່ງຜິວຂອງເຮົາຄືກັນ, ຜິວເຮົາກໍຕ້ອງຂາດນ້ຳບໍ່ໄດ້ເນາະ, ກໍຕ້ອງການນ້ຳໃຫ້ມັນຊຸ່ມຊື່ນຕະຫຼອດເວລາ. ຄືໂອກູມາເນາະ ຈະສີດແລ້ວຈະເຮັດໃຫ້ຜິວໜ້າເຮົານັ້ນຊຸ່ມຊື່ນ ແລ້ວກະຈະເຮັດໃຫ້ຜິວໜ້າເຮົານັ້ນນຸ້ມ ແລ້ວກະເຄັ່ງຕຶງເນາະ, ແລ້ວກະກະຊັບຮູຂຸມຂົນ. ສຳລັບຄົນທີ່ວ່າມີຮອຍຕີນກາ ຫຼືວ່າຮອຍແປ້ວທີ່ເກີດຈາກສິວ ຫຼືວ່າແປ້ວອີ່ຫຍັງຕ່າງໆທີ່ຂຶ້ນຢູ່ກັບຜິວໜ້າເນາະ, ສີດແລ້ວກໍຈະເຮັດໃຫ້ມັນຈາງລົງ. ແລ້ວກໍສຳລັບຄົນທີ່ວ່າມີບັນຫາເລື່ອງສິວ ບໍ່ວ່າຈະເປັນສິວຫຍັງກໍຢ່າເນາະ, ກໍໂອກູມາກໍຈະຊ່ວຍໃຫ້ມັນເຊົາລົງເນາະ. ເຊິ່ງວ່າອັນນີ້ມີລູກຄ້າຫຼາຍຄົນເນາະ ເອົາໄປໃຊ້ແລ້ວກໍບອກວ່າເຫັນຜົນອີ່ຫຼີ ສຳລັບເລື່ອງສິວກັບເລື່ອງທີ່ວ່າເຮັດໃຫ້ຜິວໜ້ານັ້ນຊຸ່ມຊື່ນ ແລ້ວກໍນຸ້ມເນາະ. ຈະມີຄຳຣີວິວເອົາລົງອິນສຕາແກຣມໃຫ້ເບິ່ງແລ້ວເນາະ ຂອງລູກຄ້າບາງຄົນທີ່ວ່າຣີວິວມາ. ແລ້ວກະເລື່ອງຫຍັງອີກວະ ເນາະ. ໂອກູມານີ້ເນາະ ຈະບໍ່ມີ ກະທີ່ເວົ້າໄປເນາະ ມັນຈະບໍ່ມີສ່ວນປະສົມຂອງສານເຄມີ ຫຼືວ່າອີ່ຫຍັງຕ່າງໆເນາະ, ມັນກໍເລີຍປອດໄພ. ເຊິ່ງວ່າຈະເປັນເດັກນ້ອຍອາຍຸຈັກປີຫາຜູ້ໃຫຍ່ ທີ່ວ່າຄົນມີອາຍຸແລ້ວຈັກປີກໍສາມາດໃຊ້ໄດ້ເນາະ. ຄືສົມມຸດວ່າຜິວຂອງເດັກນ້ອຍຫາກະເກີດ, ເດັກນ້ອຍທີ່ວ່າໃສ່ແພມເພີດແລ້ວແບບເອົາໄປສີດບ່ອນຜິວທີ່ເຂົາເຈົ້າເອີ້ນວ່າຫຍັງ ເປັນຜື່ນແດງໆຫັ້ນນະ, ໄປສີດອັນນັ້ນມັນກໍຈະຊ່ວຍໃຫ້ເຊົາຄືກັນ. ແລ້ວກະຈະເປັນໄວລຸ້ນ ຫຼືຜູ້ມີອາຍຸ ຄົນມີອາຍຸເນາະ ກະໃຊ້ໄດ້ໝົດເລີຍ, ເໝາະກັບຜູ້ຊາຍກະໃຊ້ໄດ້ເນາະ. ເຫັນຜູ້ຊາຍຫຼາຍຄົນຄືກັນສົ່ງມາ ແລ້ວກະສົ່ງມາຖາມວ່າຜູ້ຊາຍກະໃຊ້ໄດ້ຫວາ ໂອກູມານີ້ ກະມີຄົນເຄີຍໃຊ້ຫວາເນາະ, ກະບອກວ່າຜູ້ຊາຍຫຼາຍຄົນເອົາໄປໃຊ້ແລ້ວເນາະ. ຜູ້ສ່ວນຫຼາຍຈະເປັນຄົນທີ່ວ່າມີບັນຫາເລື່ອງສິວ ເອົາໄປໃຊ້ກະເຊົາເນາະ. ກັບຄົນທີ່ວ່າມີບັນຫາເລື່ອງເປັນສິວກັບໜ້າຄ້ຳ ເພາະວ່າໄປເຕະບານມາ ເຫື່ອແຕກເນາະ, ເຫື່ອແຕກບໍ່ຮັກສາຜິວໜ້າກໍເລີຍເປັນສິວ. ເວົ້າຫຍັງອີກວະ ແລ້ວກະຮ່າງກາຍຄືກັນເນາະ, ຜິວກາຍຜິວໂຕນີ້ກໍສາມາດເອົາໂອກູມາໄປສີດໄດ້. ສຳລັບຄົນທີ່ວ່າມີແປ້ວ ຫຼືວ່າມີຕຸ່ມທີ່ວ່າຂຶ້ນຕາມຮ່າງກາຍເຮົາ ຢາກໃຫ້ມັນເຊົາເນາະ, ກໍເອົາໂອກູມາໄປເນັ້ນສີດບ່ອນທີ່ວ່າມີແປ້ວຫັ້ນ ທີ່ວ່າຢາກໃຫ້ເຊົານະ, ຈະເນັ້ນສີດຫຼາຍໆເນາະ, ມັນຈະເຮັດໃຫ້ຈາງລົງ. ແລ້ວກະເສັ້ນຜົມຄືກັນ, ໃຜທີ່ວ່າມີເສັ້ນຜົມທີ່ວ່າແຫ້ງເສຍຫຼາຍໆ ຫຼືວ່າມີບັນຫາຜົມຫຼົ່ນເນາະ, ກະສາມາດໄປສີດຢູ່ບ່ອນໂຄນຜົມເຮົາກໍໄດ້ ຫຼືວ່າໄປສີດບ່ອນປາຍຜົມທີ່ມັນແຫ້ງເສຍ, ກະຄ້າຍໆວ່າແບບເຮັດໃຫ້ເສັ້ນຜົມເຮົານັ້ນໄດ້ຮັບຄວາມຊຸ່ມຊື່ນ, ບໍ່ເຮັດໃຫ້ມັນແຫ້ງເສຍເນາະ, ຄືກັບໃບໄມ້ຕົ້ນໄມ້ຫຍັງປະມານນີ້ ກະປຽບທຽບເອົາເອງເນາະ. ແລ້ວກະຈະມາແນະນຳສຳລັບຄົນທີ່ວ່າເປັນສິວ ໃຊ້ຈັ່ງໃດໃຫ້ມັນລົງໄວໆເນາະ. ກະມີແຕ່ວ່າໃຜທີ່ວ່າແບບມີຜິວໜ້າທີ່ວ່າບໍ່ດີຫຼາຍເນາະ, ກະມີແຕ່ແບບໃຫ້ສະພາບຜິວໜ້າທີ່ບໍ່ດີ ແລ້ວກະໃຫ້ເນັ້ນສີດໂອກູມາຫຼາຍກ່ອນເກົ່າ, ຫຼາຍກ່ອນທີ່ຢູ່ຂວດກະຈະບອກໃຫ້ສີດເນາະ, ກະເນັ້ນສີດຫຼາຍກ່ອນເກົ່າແຮງ, ແບບມັນບໍ່ໄດ້ມີຜົນເສຍຫາຍຫຍັງ ເຮົາຊິສີດຫຼາຍຫຼືສີດໜ້ອຍເນາະ, ແຮງສີດຫຼາຍກະແຮງເຫັນຜົນຫຼາຍເທົ່າຫັ້ນ. ຄົນທີ່ເປັນສິວ ບໍລິເວນທີ່ເປັນສິວຫຼາຍໆເນາະ ໃຫ້ກ່ອນນອນ ຕອນທີ່ວ່າລ້າງໜ້າແລ້ວໆເນາະ ໃຫ້ເອົາໂອກູມາສີດໃສ່ສຳລີ ແຜ່ນສຳລີເປັນແຜ່ນໄວ້ເຊັດໜ້າຫັ້ນນະ, ຫັ້ນແຫຼະ ສີດໃຫ້ມັນຊຸ່ມໆ ປຽກໆ ແລ້ວກໍແປະ, ສົມມຸດວ່າເປັນສິວຢູ່ນີ້ເນາະ ກໍແປະໃສ່ບໍລິເວນທີ່ເປັນສິວ, ແປະມ້ຽນປະມານ 10 ນາທີ ແລ້ວສຳລີມັນກໍຈະແຫ້ງລົງແມ່ນບໍ່, ເຮົາກໍສີດໂອກູມາສຳລີໃຫ້ມັນປຽກໆ ຊຸ່ມໆ ແລ້ວກໍແປະອີກ. ເຮັດຈັ່ງຊີ້ຫົກເທື່ອເນາະ, ສ່ຳກັບວ່າ 60 ນາທີ ສ່ຳກັບ 1 ຊົ່ວໂມງ. ເຮັດຈັ່ງຊີ້ກ່ອນນອນທຸກໆມື້ ສິວມັນກໍຈະລົງໄວກ່ອນປົກກະຕິ, ກ່ອນແບບ ຄັນເຮົາສີດລ້າໆ ມັນກໍຈະແບບຊ່ວຍ, ແຕ່ວ່າກໍຄັນເຮັດແບບນີ້ ມັນຈະປະມານວ່າເຮັດທັງເລັ່ງທັງລັດນະ, ສິວມັນກໍຈະລົງໄວ. ລະ ມີຫຍັງອີກວະ? ສຳລັບຄົນທີ່ວ່າຢູ່ຕ່າງແຂວງ ກະສາມາດສົ່ງໃຫ້ໄດ້ເນາະ ເພາະວ່າເຮົາກະໄດ້ສົ່ງໃຫ້ຄົນຢູ່ຕ່າງແຂວງໄປຫຼາຍຄົນແລ້ວ. ກັບຫຍັງອີກເນາະ ຂວດໜຶ່ງບັນຈຸ 160 ມິນລີລິດ ສ່ຳເກົ່າ ສ່ຳໂຕລຸ້ນເກົ່າເນາະ ລາຄາ 1250. ແມ່ນໃຜທີ່ວ່າສົນໃຈກະມາຕໍ່ລອງລາຄາກັນໄດ້ເນາະ ແລ້ວກະມີແຕ່ວັອດແອັບມາເບີ 9955866 ໂທມາກະໄດ້ເນາະ ຄັນບໍ່ມີວັອດແອັບ. ມີອີກບໍ່ວະ? ໝົດເທົ່ານີ້ແຫຼະເນາະ ບາຍບາຍ.